ກຳລັງກິນເຂົ້າພີ່ນ້ອງ ເພາະວ່າອາຫານກໍບໍ່ມີຫຍັງເນາະ ປາຊີລະນອງຄືເກົ່າພີ່ນ້ອງ ອົບເອົາພີ່ນ້ອງ. ທີມງານກໍຫ້າຄົນກັບເອື້ອຍ ເອື້ອຍກິນແລ້ວ ລະວ່າກິນລາບກະຮອກຢູ່ເຮືອນ ໂອ້ ອາຫານແຊບເລີຍ. ມີປາພີ່ນ້ອງ ປາທຳມະຊາດ ທີມງານເນາະ. ຂໍກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ບໍ່ວ່າ FC ຝັ່ງລາວ ຝັ່ງໄທ ຕ່າງປະເທດພີ່ນ້ອງເນາະ. ຕອນນີ້ກໍມາພົບມາພໍ້ກັບຊ່ອງບ່າວຄອນສະຫວັນໄຊປັນຍາອີກແລ້ວພີ່ນ້ອງ. ບໍ່ມີຫຍັງພີ່ນ້ອງ ບັນຍາກາດຢູ່ສວນຄືເກົ່າພີ່ນ້ອງ. ຕອນນີ້ກໍກຳລັງທີມເອື້ອຍເນາະ ເພາະວ່າທີມງານມື້ນີ້ອອກເສຍຫຍ້າກໍຫ້າຄົນພີ່ນ້ອງເນາະ ທັງນ້ອງເມຍ ແລ້ວກໍທັງເມຍ ແລ້ວກໍທັງນ້ອງເມຍອີກພີ່ນ້ອງ ແລ້ວກໍທັງເອື້ອຍອີກພີ່ນ້ອງ ອອກມາເອົາແຮງ ຫຼືວ່າສົ່ງແຮງເນາະ. ບາງຄົນກໍເອົາແຮງ ບາງຄົນກໍສົ່ງແຮງພີ່ນ້ອງ. ຕອນນີ້ກໍບັນຍາກາດແດດໆ ພີ່ນ້ອງ ເພາະວ່າກ້ອງບ່າວຄອນກໍບໍ່ແຈ້ງໜ້ອຍໜຶ່ງເນາະພີ່ນ້ອງເນາະ. ດຽວໄປຕິດຕາມກັນເລີຍ ຫຼັງຈາກກິນເຂົ້າແລ້ວ ເຮົາຕ້ອງເສຍຫຍ້າພີ່ນ້ອງ ຈັກໜ້ອຍເນາະ. ເສຍຫຍ້າສວນມັນຄືເກົ່າພີ່ນ້ອງ ຫຍ້າຫຼາຍເລີຍພີ່ນ້ອງ ແຕ່ວ່າມັນບໍ່ງາມເນາະພີ່ນ້ອງເນາະ ຖືວ່າຕາຍເບິດມັນພີ່ນ້ອງ. ຕອນນີ້ກໍເວລາ 6 ໂມງພີ່ນ້ອງ 6 ໂມງຕົງໆ ເນາະພີ່ນ້ອງເນາະ ຮອດທ່ຽງພີ່ນ້ອງ. ຖ້າເຂົາເອື້ອຍມາເນາະພີ່ນ້ອງເນາະ ວ່າເຂົາເຈົ້າຍ່າງສາມຄົນເຂົາເຈົ້າເນາະ ເຂົາເຈົ້າຕ້ອງຍ່າງພີ່ນ້ອງ ແລ້ວກໍບ່າວຄອນອອກໄປກ່ອນກັບນ້ອງເມຍພີ່ນ້ອງ. ນີ້ຖ້າກຳລັງກິນເຂົ້າພີ່ນ້ອງ ຫຼັງຈາກກິນເຂົ້າແລ້ວເຮົາກໍເລີ່ມເສຍຫຍ້າພີ່ນ້ອງເນາະ ໄປຕິດຕາມກັນເລີຍພີ່ນ້ອງ. ຕອນນີ້ກໍເຂົາເຈົ້າກຳລັງຍ່າງອອກສວນ ອອກສວນພີ່ນ້ອງ ອອກສວນອອກໄຮ່ ເພາະວ່າທາງຜ່ານທາງເຮືອນທາງຖຽງບ່າວຄອນເນາະພີ່ນ້ອງເນາະ. ເຂົາເຈົ້າຍ່າງພີ່ນ້ອງ ແຕ່ລະມື້ເນາະ ຍ່າງແບບວ່າເຮັດວຽກໃຜວຽກມັນພີ່ນ້ອງ. ອາຊີບຊາວສວນຊາວໄຮ່ຊາວນາກໍຕ້ອງແບບນີ້ແຫຼະພີ່ນ້ອງເນາະ ຊີວິດປະຈຳວັນກໍຕ້ອງອອກທຸກມື້ພີ່ນ້ອງ ຄັນບໍ່ອອກບໍ່ໄດ້ພີ່ນ້ອງ ເພາະວ່າຮອດລະດູແລ້ວ ຮອດລະດູການເສຍຫຍ້າ ຫຼືວ່າຮອດລະດູແມ່ນຫຍັງກໍແລ້ວແຕ່ຕ້ອງອອກເນາະພີ່ນ້ອງ. ນ້ອງເມຍກຳລັງເບິ່ງໂທລະສັບເນາະພີ່ນ້ອງ. ປ້າ ໃສ່ຊຸດຄັກເນາະ ເສຍຫຍ້າໃສ່ຊຸດຄັກເນາະ. ໂອ້ ຊຸດກິລາເພິ່ນໃສ່ ຈັກໜ້ອຍກໍອອກເສຍຫຍ້າ ຈັກໜ້ອຍເປື້ອນ ຈັກໜ້ອຍ ຫຼືວ່າລາວຊິປ່ຽນຈັກໜ້ອຍເນາະ ແບບວ່າໃສ່ຊຸດເກົ່າໆ ເຮັດວຽກເຮັດງານພີ່ນ້ອງ ຄືໄປດອງເດີພີ່ນ້ອງເນາະ. ຄັນໄປດອງເທື່ອໃສ່ເສື້ອງາມໆ ພີ່ນ້ອງ ຄັນເຮັດວຽກນີ້ກໍຕ້ອງໃສ່ເສື້ອຊຸດເກົ່າໆ ເຮັດວຽກພີ່ນ້ອງ. ກຳລັງກິນເຂົ້າພີ່ນ້ອງ ເພາະວ່າອາຫານກໍບໍ່ມີຫຍັງເນາະ ປາຊີລະນອງຄືເກົ່າພີ່ນ້ອງ ອົບເອົາພີ່ນ້ອງ. ທີມງານກໍຫ້າຄົນກັບເອື້ອຍ ເອື້ອຍກິນແລ້ວ ລະວ່າກິນລາບກະຮອກຢູ່ເຮືອນ ໂອ້ ອາຫານແຊບເລີຍ. ມີປາພີ່ນ້ອງ ປາທຳມະຊາດ. ຕອນນີ້ກໍກຳລັງກິນເຂົ້າພີ່ນ້ອງ ອາຫານກໍມີຫຍັງ ເພາະວ່າປາຊີລະນອງ ເພາະວ່າໃສ່ມອງຄືນນີ້ນະພີ່ນ້ອງເນາະ. ບ່າວຄອນໄປໃສ່ມອງບໍ່ຖືກພີ່ນ້ອງ. ຕອນນີ້ກໍເອື້ອຍກຳລັງມາ ແບບວ່າລາວກິນແລ້ວຢູ່ເຮືອນ ເພິ່ນກິນລາບກະຮອກ ອາຫານດີໆເນາະ ອາຫານຢູ່ເຮືອນເພິ່ນ. ນີ້ລາບປາພີ່ນ້ອງ ບໍ່ແມ່ນລາບປາ ອົບປາພີ່ນ້ອງເນາະ. ມາກິນເຂົ້ານຳກັນ FC ທຸກຄົນ ທຸກຄົນກິນເຂົ້ານຳກັນເນາະ. ອາຫານມີຫຍັງພີ່ນ້ອງ ອົບປາພີ່ນ້ອງ. ໄປບໍ່ວ່າລົງທັກໜູທັກ ໃຫ້ດາວວ່າໄປຈິນດາ ລິງມັນກ້ອຍ ໄປຈິນດານະນະ. ລິງມັນກ້ອຍ ມັນນາລະມວກເຕີຍ ມັນກ້ອຍ ລິງມັນໄປມັນຈື່ໆ ແຕ່ອຳທຸກ ວ່າຈື່ ວ່າຈື່. ໜ້າວຽກ. ເອີ ເພິ່ນຈະເຮັດຕະເລີຍເນາະ ເພິ່ນຄືກິ ມັນໄປເຕາະໄກ່ ເຕາະ. ກະຫຼັງຈາກກິນເຂົ້າແລ້ວເນາະ ບ່າວຄອນຂີ່ລົດກະເລີ່ມອອກເສຍຫຍ້າພີ່ນ້ອງ. ນີ້ ຂີ່ລົດແລ້ວພີ່ນ້ອງເນາະ. ມັນກະຂີ້ຫຼາຍ ຂີ້ຫຼາຍພີ່ນ້ອງ ຝຸ່ນຫຼາຍອີ່ຫຼີ ຫຍ້າຫຼາຍອີ່ຫຼີພີ່ນ້ອງເນາະ. ນີ້ ສວນບ່າວຄອນພີ່ນ້ອງ. ໂອ້ ໄດ້ປົງໄອຊອນຢູ່ດອກເອີຍ. ເອີ ໄອຊອນມານີ້ໄດ້ຕາເອີ. ຈະເປັນສວນບ່າວຄອນ ຫຍ້າຫຼາຍເລີຍເນາະ ສວນມັນກະຫຼາຍພີ່ນ້ອງ. ເອີ ນ້ອຍວ່າຕາໃຜ ຕື່ເລີຍ. ເບິ່ງມັນຕາຍເບິດພີ່ນ້ອງເອີຍ. ທຳມະດາແຕ່ລະໂຮງເຮືອນລະຕະກີ້ເຊາະແຕ່ນະ ກໍຈິເອ ກໍ Pergi. Lah, yellow hale. Menyai meh. ເອີ ເອົາໝວກກັນບາດເຮີ. ເອີ ນ້ອຍໜຶ່ງເບຍ. ນີ້ວິທີເສຍຫຍ້າພີ່ນ້ອງ ກຳລັງເສຍ. ໂອ້ຍ ມັນບໍ່ມີ ເສຍແຕ່ຫຍ້າພີ່ນ້ອງເອີຍ. ຖືວ່າບ່າວຄອນປິດຄລິບສ່ຳນີ້ພີ່ນ້ອງເນາະ ແລ້ວກໍຢ່າລືມກົດໄລກົດແຊເພື່ອເປັນກຳລັງໃຈໃຫ້ຄລິບຕໍ່ໄປພີ່ນ້ອງ. ບາຍບາຍເນາະພີ່ນ້ອງເນາະ.